ສະບາຍດີ ໝໍທອງມາອີກແລ້ວ. ມື້ນີ້ຈະມາແນະນຳຢາສະໝຸນໄພອີກຊະນິດໜຶ່ງເນາະ. ໂຕນີ້ຈະເອີ້ນວ່າໃບຫູເສືອເນາະ. ມີກິ່ນສາບເສືອນີ້ແຫຼະ ໂຕນີ້ນະ ໃບຫູເສືອ. ໃບໂຕນີ້ນີ້ສາມາດກິນໄດ້ທັງດິບ ແລະ ເຮົາຕົ້ມກິນເອງເນາະ. ແລ້ວຕົ້ມແດ່ ແລ້ວກໍກິນດິບ. ກິນດິບນີ້ເອົາກັບລາບປາກໍແຊບ ໂຕນີ້ນະ. ຫຼາຍຄົນມັກຈະເຫັນຢູ່ ມັກຄຸ້ນເຄີຍຢູ່ໃບນີ້ນະ. ໃບໜາແລ້ວກໍກອບດີເດ້ ຫອມດີກັບລາບປານະ. ໃບຫູເສືອນີ້ຈະເປັນພືດໃບນ້ອຍເນາະ ມີຂົນໜ້ອຍໜຶ່ງ ແລ້ວກໍມີກິ່ນສະເພາະຂອງເພິ່ນຫັ້ນ ກິ່ນຫັ້ນນະ. ຜູ້ໃດມັກກໍຫອມດີ ກິນກັບລາບກັບສ້ານີ້ແຊບໆ. ຈະເປັນດອກທີ່ຍອດຢູ່ປາຍເນາະ. ດອກມັນຈະເປັນດອກສີຟ້າອ່ອນເດີ ໂຕນີ້ຍັງບໍ່ທັນມີດອກເທື່ອ ດອກສີຟ້າອ່ອນ. ໃບມັນຈະເປັນໃບກົມ ແລ້ວກໍແປເປັນສີນ້ຳຕານ. ໂຕນີ້ນີ້ ສ່ວນປະສົມນີ້ ເຮົາຈະເອົາແຕ່ໃບມັນເນາະ. ເຮົາເອົາແຕ່ໃບຫັ້ນຕົ້ມກິນ ມັນຈະຊ່ວຍໃນເລື່ອງ ສັບພະຄຸນຂອງມັນນີ້ ປົວອັກເສບທໍ່ປັດສະວະເດີ. ຍ່ຽວເຈັບຍ່ຽວແສບນີ້ ໂຕນີ້ກໍຊ່ວຍໄດ້ເນາະ ຖ້າເຮົາຖືກພາກຢາມັນເດີ ໂຕນີ້ດີທີ່ສຸດເດ້. ກິນດິບກໍໄດ້ ຫຼືວ່າເຮົາຕົ້ມເນາະ ເດັດເອົາໃບນີ້ປະມານຫັ້ນນະ ຫົກເຈັດໃບ ແລ້ວກໍເອົານ້ຳໃສ່ລິດເຄິ່ງເນາະ ລິດເຄິ່ງກໍໄດ້ ແລ້ວກໍຕົ້ມໃຫ້ມັນເຫຼືອປະມານລິດໜຶ່ງ ລິດປາຍນີ້ ລິດໜ້ອຍໜຶ່ງນີ້ແຫຼະ ແລ້ວກໍດື່ມກິນຕ່າງນ້ຳເລີຍ. ກິນຕອນມັນອຸ່ນໆກໍໄດ້ ກິນຕອນມັນເຢັນກໍໄດ້ ກິນແທນນ້ຳເລີຍໂຕນີ້ນະ. ມັນຈະຊ່ວຍເລື່ອງປັດສະວະອັກເສບເນາະ ມັນຈະຊ່ວຍຂັບນ້ຳຄາວປາ ຂັບນ້ຳຄາວປາໄດ້ດີເດີໂຕນີ້ນະ. ແມ່ຍິງກໍກິນໄດ້ເນາະ ປັດສະວະ ບໍ່ວ່າຈະເປັນຜູ້ຍິງຜູ້ຊາຍຫັ້ນນະ ຍ່ຽວເຈັບຍ່ຽວແສບເນາະ ອະນຸຍາດເນາະ. ແລ້ວກໍຂັບລົມ ແກ້ເຈັບທ້ອງພ້ອມໂຕນີ້ນະ ມັນຈະບຳລຸງແກ້ໄອພ້ອມ ແກ້ເຮົາຫາຍໃຈຫອບຫືດນີ້ນະ ໂຕນີ້ມັນແກ້ໄດ້ເດ້. ແກ້ໄຂ້ພ້ອມໂຕນີ້ນະ ໄຂ້ຮ້ອນແລ້ວກິນໂຕນີ້ມັນເຢັນເລີຍ ໂຕນີ້ນະ ດີຫຼາຍຢ່າງເດ້. ແກ້ປວດພ້ອມໂຕນີ້ນະ. ຖ້າຫາກວ່າທ່ານໃດສົນໃຈ ຢາກຮູ້ລາຍລະອຽດເພີ່ມເຕີມເນາະ ຢາກຮູ້ຢາຊະນິດອື່ນ ຫຼືວ່າໂຕເອງຕອນນີ້ເປັນພະຍາດຫຍັງຢູ່ ຫຼືວ່າຍາດຕິພີ່ນ້ອງເນາະ ໃຫ້ທຸກຄົນຫັ້ນກົດໄລກົດແຊເດີ ແລ້ວກໍກົດຕິດຕາມ ແລ້ວກໍຢ່າລືມກົດໄລກົດແຊ ຊິມີຄລິບຕໍ່ໄປເນາະ ຄອມເມັນມາເລີຍ ຢາກໃຫ້ອັນລົງຄລິບແບບໃດເນາະ ຢາໂຕໃດ ຮັກສາແບບໃດ ເຈັບຫຍັງເນາະ ຫຼືວ່າມີຍາດຕິພີ່ນ້ອງມີອາການແບບໃດ ແລ້ວກໍຄອມເມັນມາເດີ ດຽວຊິຕອບຄອມເມັນຢູ່ກ້ອງຄອມເມັນເອົາເນາະ. ຢ່າລືມກົດໄລກົດແຊເດີ ດຽວຊິມີຄລິບໃໝ່ໆມາຕິກໆເນາະ. ເຮົາຊິເຮັດຄລິບທຸກມື້ໃຫ້ເລີຍເນາະ. ໂຕນີ້ເຮົາຊິບອກແຕ່ລະຊະນິດຢາ ຈົນກວ່າຈະໝົດຕຳລາຂອງເຮົາຮຽນຮູ້ມາເນາະ. ໂຕນີ້ມັນມີຫຼາຍຢ່າງ ຍັງຫຼາຍຢ່າງ ຍັງບໍ່ໄດ້ຮອດ 1 ເປີເຊັນເທື່ອເນາະ. ໃນນີ້ຫາກະລົງສອງສາມຄລິບ. ຢ່າລືມກົດໄລກົດແຊ ກົດຕິດຕາມເດີ.